I O ບາງຄັ້ງຈະອອກ ອີໂອ. ຍົກຕົວຢ່າງ audio, patio, portfolio, radio, ratio, scenario, studio, trio, embryo. ສັງເກດວ່າຄຳສຸດທ້າຍນີ້ເປັນຂໍ້ຍົກເວັ້ນ, ເຮົາເອົາ Y ມາແທນ I ແຕ່ອອກສຽງ ອີໂອ ເຊັ່ນດຽວກັນ.